ຍ ເພາະວ່າເຂົາເຈົ້າກຽມເຮັດເຮືອນມື້ນີ້ ແຕ່ວ່າລະຫວ່າງທາງ ປ້າ ຝົນຕົກ ຕົກແຮງແຕ່ແຮງວ່າ. ອັນນີ້ຫາກໍຮອດມັນສະແລວພີ່ນ້ອງ ຍັງໄກເຕີບຢູ່ເດ້ ເຊິ່ງຍັງຮອດຊາຍແດນ. ຝົນ ເອົາ ມານີ້ລະເຊົາ ແຄ່ຫຼິ້ນຕະຫຼົກນີ້ແຫຼະ. ເມື່ອກີ້ນີ້ແຮງແຕ່ແຮງວ່າ ນ້ຳຈະຊອງ. ສະແດງວ່າມັນຕົກແຕ່ດົນແລ້ວຢູ່ນີ້. ຍັງອີກປະມານ 5 ກິໂລ. ຫຍັບມາອີກໜ້ອຍດຽວໜຶ່ງ ປ້າດ ຝົນ. ຈັກເຂົາເຈົ້າຊິໄດ້ເຮັດເຮືອນຫຼືບໍ່ມື້ນີ້ ເບິ່ງຝົນຟ້າອາກາດ. ແຮງ ແຮງວ່າ. ເດີພີ່ນ້ອງ. ສະບາຍດີທ່ານຜູ້ຊົມທຸກໆທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງ Copy Channel. ຝົນຕົກພີ່ນ້ອງ ເມື່ອກີ້ນີ້ ພໍດີເຮົາມາຮອດບ້ານນີ້ ຝົນຕົກແຮງ ແລ້ວເຮົາຂຶ້ນໄປຫາຊື້ນ້ຳເປັບຊີ ຫາຊື້ຫຍັງມາໃຫ້ຊ່າງ ຂຶ້ນໄປຊາຍແດນພຸ້ນແຫຼະພີ່ນ້ອງ. ເມື່ອກີ້ນີ້ກໍເກີດເຫດໜ້ອຍໜຶ່ງ ພໍດີກໍໄປຫາຂຶ້ນລົດ ຂຶ້ນລົດປຶບ ຊື້ເປັບຊີຂຶ້ນລົດ ຢາງລົດກໍຈະລະເບີດ ລົດບັນທຸກລະເບີດຢູ່ຂ້າງລົດເຮົາເລີຍ ລົດຈົນບຸ້ມ. ບັດນີ້ເຮົາກໍໄປຖາມ ເຮົາກໍໄປບອກວ່າມັນຖືກລົດເຮົາ ແລ້ວເວົ້າບໍ່ມ່ວນແຮງອີ່ຫຼີນະພີ່ນ້ອງ ບໍ່ໃຈຖ່າຍຄລິບໄວ້ຢູ່. ກູປີ ປ້າ ໃຈຮ້າຍຂະໜາດຕອນນັ້ນ. ເຮົາກໍວ່າເວົ້າໃຫ້ດີນະແມ່ ແລ້ວກໍໜີເລີຍ ບໍ່ມີຄວາມຮັບຜິດຊອບຫຍັງຈັກຢ່າງເລີຍ. ເປັນຄົນຫວຽດ ຈົນອາລົມເສຍພີ່ນ້ອງ. ແທນທີ່ຊິ ຄັນວ່າບໍ່ຢາກຮັບຜິດຊອບກໍບໍ່ໄດ້ຕັ້ງໃຈ ບໍ່ໄດ້ອີ່ຫຍັງແລ້ວກໍແລ້ວ. ຕອນນີ້ເຮົາມາຮອດເຮືອນນ້ອງເປຍແລ້ວພີ່ນ້ອງ ເຂົາເຈົ້າກຳລັງເຮັດເຮືອນຢູ່ດຽວນີ້. ແບບນີ້ກໍເຮັດມັນກໍໜ້າຈະບໍ່ໄດ້ດົນດອກພີ່ນ້ອງ. ຊ່ອຍກັນ ເຂົາເຈົ້າຍົກແລ້ວກໍເຮັດຊ່ອຍກັນ ມື້ອື່ນກໍໜ້າຈະແລ້ວລະ. ເຮົາເອົາເງິນໄປໃຫ້ເພິ່ນໄປຊື້ໄມ້ມາຕື່ມ. ຕອນເຮົາມາຄັ້ງລະກ່ອນນີ້ກໍປີບໍ່ໄດ້ຖ່າຍຄລິບເດ້ພີ່ນ້ອງ ແລ້ວກໍຊິມາອັບເດດໃຫ້ພີ່ນ້ອງເບິ່ງຮອບນີ້. ຮອບກ່ອນນີ້ຫັ້ນ ເຮົາຊື້ໄມ້ມາໄວ້ແລ້ວ ແຕ່ວ່າໄມ້ມັນບໍ່ພໍ ເອົາເງິນໃຫ້ເພິ່ນໄປຊື້ມາຕື່ມອີກ ແລ້ວກະມີຫຼາຍອັນຢູ່ພີ່ນ້ອງ ເລື່ອງສັງກະສີກະໃຫ້ເພິ່ນໄປຊື້ມາໃສ່ ແຕ່ກໍໜ້າຈະບໍ່ພໍອີກ ສັງກະສີ ບໍ່ຮູ້ວ່າເພິ່ນໄລ່ແນວໃດ. ສູງເຕີບແຫຼະອັນນີ້ນະ ສ່ຳເຮືອນຄົນຢູ່ປົກກະຕິ. ຕອນແລກເຮົາຢາກຄິດຊະວ່າຢາກໃຫ້ມັນສ່ຳກັບເຮືອນຫຼັງນັ້ນ ຄັນບໍ່ຊັ້ນກະຕ່ຳກ່ອນ ເພາະວ່າລາວຈຶ່ງຂຶ້ນງ່າຍລົງງ່າຍ ແຕ່ມັນຍາກ ເຮົາແບບ ມັນໄກນີ້ແຫຼະພີ່ນ້ອງ. ອັນນີ້ກໍຖືໂອກາດມາ ແລ້ວກະບາງເທື່ອວ່າຊ່າງເພິ່ນຢາກໄດ້ເງິນ ຢາກເບີກເງິນ ກະເຮົາໄປກົດເງິນມາໃຫ້ຊ່າງ. ໂອ້ຍ ພີ່ນ້ອງເອີຍ ຈັ່ງໃດນ້ອງກໍໄດ້ຢູ່ແລ້ວ ດີໃຈກັບນ້ອງ. ແຕ່ວ່າຂັ້ນໄດນີ້ໜ້າຈະປະມານສາມຂັ້ນພຸ້ນລະ. ຄັນວ່າເຮັດເຮືອນເຮັດຫຍັງແລ້ວ ແລ້ວກໍຖ້າເບິ່ງເລື່ອງຫ້ອງນ້ຳພີ່ນ້ອງ ດຽວຖ້າຕິດຕາມເບິ່ງວ່າຊິເປັນແນວໃດຕໍ່. ສັງກະສີບໍ່ຮູ້ວ່າມັນຍັງບໍ່ພໍຈັກແຜ່ນ ຈັ່ງໃດຊິໄປຖາມເບິ່ງເພິ່ນພີ່ນ້ອງ. ເຮັດແບບ ມັນກວ້າງເຕີບໃດ໋ພີ່ນ້ອງ ເບິ່ງແບບນີ້ນະ ແຕ່ວ່າກວ້າງເລີຍແຫຼະ ຢູ່ແຕ່ວ່າລາວຜູ້ດຽວ ແລ້ວກະ ໂອ້ ໜ້າຈະມີໝູ່ມານອນນຳຫຼາຍຢູ່ໃດ໋ພີ່ນ້ອງ ແບບນີ້ນະ. ຍາກລໍ ພີ່ຜູ້ຊ່າງຊິເວົ້າ ເຫດການເມື່ອກີ້ນີ້ກໍ ໂອ້ ເຮົາຈົນໃຈຫາຍເລີຍນະພີ່ນ້ອງເອີຍ. ສຽງປານລະເບີດແຕກຢູ່ທາງຂ້າງຫູເຮົາເລີຍ ຢາງລົດກໍຈະລະເບີດໃສ່. ແຕ່ລະມື້ແຕ່ລະເດ. ດຽວເອົານ້ຳໄປໃຫ້ຊ່າງ ດຽວພີ່ຊິພາເບິ່ງໜ້ອຍໜຶ່ງ. ແຕ່ວ່າເຮົາໄດ້ດຶງອອກແລ້ວ ເມື່ອກີ້ນີ້ມັນບຸບເຂົ້າໄປເລິກເຕີບເດ້. ບ່ອນໃດວະເມື່ອກີ້ນີ້? ໜ້າຈະຢູ່ແຖວໆນີ້. ເອີ ຢູ່ນີ້. ແລ້ວກະນີ້ເຮົາກໍຈົນອອກ ບໍ່ໃຈໜ້າຈະເອົາໃສ່ແລ້ວພີ່ນ້ອງເອີຍ. ຫຼຸດອອກມາ ມັນບໍ່ແມ່ນຫຍັງດອກພີ່ນ້ອງ ຄຳຂໍໂທດຄຳໜຶ່ງກໍບໍ່ມີ. ເປັບຊີໄປໃຫ້ຊ່າງມາກິນ. ຄັນວ່າເພິ່ນເຮັດກໍໜ້າຈະບໍ່ດົນດອກພີ່ນ້ອງ ນ້ອງກໍໜ້າຈະໄດ້ຢູ່ແລ້ວແຫຼະ ປະມານບໍ່ເກີນ 3 ມື້ດອກໄປ. ແລ້ວນີ້ລະກໍສະບາຍແລ້ວພີ່ນ້ອງເອີຍ. ແລ້ວສຽງກໍຢາກດັງໆໜ້ອຍໜຶ່ງ ກໍຕ້ອງຂໍໂທດຂໍອະໄພຫຼາຍເດີພີ່ນ້ອງ ເຂົາເຈົ້າຕອກສັງກະສີຢູ່. ກໍບໍ່ຄິດແຕ່ວ່ານ້ອງຊິໄດ້ເຮືອນ ເພາະວ່າເຮືອນຫຼັງເກົ່ານັ້ນ ປ້າ ມັນຂຶ້ນຍາກລົງຍາກ ຄືຢາກຫັນກ້ອງໄປໃຫ້ພີ່ນ້ອງເບິ່ງເດ້ ເດັກນ້ອຍເຕັມຢູ່ຫັ້ນ. ຈັ່ງໃດຄລິບປິດຄອມເມັນນີ້ ຄລິບລ່າສຸດນີ້ກໍປິດຄອມເມັນ. ເຮົາຊິໄດ້ຊື້ຝາມາໃຫ້ຊ່າງເພິ່ນໃສ່ພີ່ນ້ອງ. ດຽວຫາໄມ້ແມັດກ່ອນ ຊິໄປໃຫ້ຊ່າງ. ບໍ່ໃຈຊິໄປແທກເບິ່ງ ລາວກໍຊິອອກໄປຊື້ມາໃຫ້ເພິ່ນແລ້ວ ແລ້ວກໍແລ້ວພີ່ນ້ອງ. ມັນໜ້າຈະບໍ່ດົນດອກ ເພິ່ນເຮັດເຮືອນນີ້ນະ. ອັນນີ້ເລື່ອງລົງຄລິບນີ້ ກໍພີ່ຕ້ອງຂໍໂທດຂໍອະໄພຫຼາຍໆເລີຍພີ່ນ້ອງ ເພາະວ່າເຮົາບໍ່ໄດ້ລົງຄລິບຫຼາຍມື້ຂະໜາດ. ບໍ່ແມ່ນວ່າບໍ່ມີຄລິບເດ້ພີ່ນ້ອງ. ໄມ້ແມັດເຮົາກໍໜ້າຈະລົງ. ບໍ່ແມ່ນວ່າບໍ່ມີຄລິບ ກໍປີ້ນັ້ນຕັດລຽບຮ້ອຍແລ້ວ ແຕ່ວ່າມັນລົງມັນບໍ່ແລ້ວພີ່ນ້ອງເອີຍ ຈັກເປັນອີ່ຫຍັງ. ເຕີມເນັດນະສາມເທື່ອຍັງບໍ່ແລ້ວຄລິບໜຶ່ງ ກໍເລີຍວ່າຢ່າຊະ. ນີ້ກໍຫຼາຍຄົນນະພີ່ນ້ອງ ກໍຈະມາຊ່ອຍກັນ ເພາະວ່າເຂົາເຈົ້າໜ້າຈະຍົກມື້ເຊົ້ານີ້ ແລ້ວກໍລ້ຽງເຂົ້າລ້ຽງນ້ຳ ກໍເລີຍມາຊ່ອຍກັນເລີຍມື້ນີ້. ມື້ອື່ນກໍໜ້າຈະມີແຕ່ຊ່າງກັບຜູ້ລ້ຽງນ້ອງເປຍນີ້ແຫຼະ. ເຮົາຈ້າງຊ່າງນີ້ ຄົນໃນບ້ານຜູ້ໃດທີ່ວ່າບໍ່ໄດ້ໄປໄຮ່ໄປຫຍັງຢູ່ເຮືອນ ມື້ນີ້ກໍມາຊ່ອຍກັນ ມາຍົກກັນ ໝົດບ້ານນັ້ນແຫຼະພີ່ນ້ອງ ມາຊ່ອຍກັນ. ຜູ້ໃດເຮັດເຮືອນກໍຄືກັນ ສ່ຳເປັນປະເພນີແລ້ວເດີພີ່ນ້ອງ. ຈັກແມັດໂຕນີ້? 4 ແມັດ ຄວາມຍາວ 2 ຄວາມຍາວ 4 ຄວາມສູງ 2. ຊິໄດ້ອອກໄປຫາເບິ່ງຢູ່ນອກ ຈັກຢູ່ຮ້ານໃດ ເພາະວ່າເຮົາບໍ່ແມ່ນຄົນແຖວນີ້ ກໍບໍ່ຮູ້ພີ່ນ້ອງ ຕ້ອງໄດ້ຖາມເຂົາເຈົ້າໄປ. ຊິອອກໄປຫາເບິ່ງໃຫ້ເດ ຢ່າຄິດ ສຽງດັງໜ້ອຍໜຶ່ງເດີພີ່ນ້ອງ ຄລິບນີ້. ເມື່ອກີ້ນີ້ເຮົາໄປເລາະຢູ່ຊາຍແດນ ບໍ່ມີຮ້ານກໍ່ສ້າງເລີຍພີ່ນ້ອງ ໄປຊື້ຝາແຜ່ນລຽບມາໃຫ້ເຂົາເຈົ້າໃສ່ມື້ອື່ນ ເພາະວ່າມື້ອື່ນເຮົາຢ້ານບໍ່ທັນ ຊິມາແຕ່ເຊົ້າ. ບໍ່ມີພີ່ນ້ອງ ເຮົາຫາແທ້ຫາວ່າຢູ່ນີ້ ເອົາໄປເອົາມາໄດ້ແຕ່ແຜ່ນສັງກະສີແຜ່ນດຽວ ໂຕເພິ່ນບໍ່ພໍແຫຼະ ເພິ່ນໄລ່ ເຮົາບໍ່ເຂົ້າໃຈ ເພິ່ນໄລ່ແນວໃດບໍ່ພໍ ເຮືອນຫຼັງນ້ອຍໆໜຶ່ງ ໄປຫາຊື້ມາໃຫ້ເພິ່ນໄດ້ແຜ່ນໜຶ່ງ ມີແຕ່ນີ້. ກໍປີກໍງຶດ ເຮັດເຮືອນອີ່ຫຍັງມັນກໍຍາກເນາະ ບໍ່ມີຮ້ານກໍ່ສ້າງອີ່ຫຍັງ. ນີ້ພີ່ນ້ອງ ໄດ້ສັງກະສີແຜ່ນດຽວ. ຝົນກຳລັງຕົກເດ້ພີ່ນ້ອງ ດຽວນີ້ນະ ໃກ້ຊິແລ້ວແລ້ວ. ນີ້ຂຶ້ນໄປຖາມລາວ. ສະບາຍດີບັນຊວນ ຊິໄດ້ເຮືອນແລ້ວ ດີໃຈຢູ່ບໍ່? ດີໃຈ. ເຂົາເຈົ້າເຮັດແຕ່ເຊົ້າພຸ້ນຫວາ? ໄມ້ເຮົາມີຂ້າງດຽວພີ່ນ້ອງຕອນນີ້. ຈັກມັນເປັນອີ່ຫຍັງຂ້າງໜຶ່ງ ເປີດບໍ່ຂຶ້ນ. ດີໃຈເນາະ ຊິໄດ້ເຮືອນແລ້ວ. ງາມບໍ່? ເລີະ ເລີະອີ່ຫຼີ. ເຈົ້າຊິໄປໃສ? ເຈົ້າຊິໄປອາບນ້ຳບໍ່? ໄປອາບນ້ຳຊິໄປແນວໃດ? ເຂົາເຈົ້າເຮັດເຮືອນຢູ່ ຊິບໍ່ຖືກເຫຼັກຕະປູບໍ່? ຝົນກໍຕົກແລ້ວນີ້ນະ. ປຽກບໍ່ຝົນຕົກ? ໄດ້ຍິນສຽງລາວຄ່ອຍໆເດ້ພີ່ນ້ອງ. ຈະໂດຍລະ ຈາກັບຫຍັງ? ແຈ່ວ ແຈ່ວ ແຈ່ວອີກແລ້ວ. ກິນບໍ່ປາກະປ໋ອງ? ມີເດ້ຈ້າບໍ່? ດຽວຈັກໜ້ອຍເຂົາເອົາມາໃຫ້. ຈ້າແຕ່ແຈ່ວ ວ່າໃດກໍຈ້າແຕ່ແຈ່ວ. ບັກເຜັດເນາະ ບໍ່ແມ່ນແຈ່ວເນາະ. ຈ້າເຂົ້າ ກິນເຂົ້າກັບບັກເຜັດ ແລ້ວກໍນັ່ງຊົມຢູ່ເຮືອນລາວພີ້. ໂອ້ຍ ຈັກໜ້ອຍກໍໄດ້ຢູ່ແລ້ວ ແຕ່ວ່າມັນກໍສູງເຕີບຢູ່ ຄັນວ່າສ່ຳຫັ້ນນະຊິພໍດີຢູ່ພີ່ນ້ອງ ປະມານສ່ຳມັນຄົວເຂົາເຈົ້າ. ດຽວກໍພີ່ຊິໄປຫາເບິ່ງເຂົ້າເບິ່ງນ້ຳໃຫ້ລາວ. ສັງກະສີບໍ່ພໍແຜ່ນໜຶ່ງ ເຮົາອອກໄປຊື້ເມື່ອກີ້ນີ້ ໄປຫາເບິ່ງຮ້ານກໍ່ສ້າງ. ໂອ້ ຍາກແຮງອີ່ຫຼີ. ຫາແບ່ງໝີ່ ຫາແບ່ງປາກະປ໋ອງໄປໃຫ້ລາວ ແລ້ວເຮົາກໍຊິເດີນທາງກັບແລ້ວພີ່ນ້ອງ. ມື້ອື່ນຊິໄດ້ເຂົ້າມາອີກ ຊື້ແຜ່ນລຽບມາໃຫ້ລາວ. ອັນນີ້ກໍມັນຕາກແດດຕາກຝົນແລ້ວມັນເພາະ. ກໍຊິແບ່ງ ເພາະວ່າມື້ກ່ອນນີ້ຫາກໍແບ່ງເຂົ້າໃຫ້ລາວຫຼາຍເຕີບຢູ່ພີ່ນ້ອງ. ມື້ນີ້ບໍ່ມີຫຍັງກິນ ກິນເຂົ້າກັບແຈ່ວ. ເວົ້າກັບລາວກໍເຂົ້າໃຈແດ່ ບໍ່ເຂົ້າໃຈແດ່. ປົກກະຕິເຮົາໃຫ້ອ້າຍນີ້ແຫຼະແປໃຫ້ ແຕ່ ຕ່ວ່າລາວຄາເຮັດເຮືອນຊ່ວຍເຂົາເຈົ້າ ກໍເລີຍລົມກັບລາວເຂົ້າໃຈແດ່ ບໍ່ເຂົ້າໃຈແດ່. ຊິເອົາໝີ່ໄປໃຫ້ລາວມື້ນີ້ ເຂົ້າເຂົາເຈົ້າໜ້າຈະຍັງຢູ່ ເອົາແຕ່ແນວກິນໄປແບ່ງໃຫ້ເພິ່ນເດີ ຂໍອະນຸຍາດເດີ. ເອົາ ອັນນີ້ນະ ເອົາໄວ້ຈ້າ. ຂອບໃຈ ຂອບໃຈເປັນບໍ່? ເອົາ ເຮັດແບບນີ້ ຂອບໃຈ. ຂອບໃຈ. ມີຮອດລຳໂພງບາດນີ້ ເຈົ້າບໍ່ເປີດເພງນະ? ຢ້ານແມ່ນແລ້ວ. ອັນນີ້ລໍ້ ແລ້ວກໍເອົາມາຂີ່ຢູ່ເທິງເດ້ພີ່ນ້ອງ. ຂີ່ຢູ່ບໍ່ອັນນີ້ກະ? ເດັກນ້ອຍຢູ່ເທິງນີ້ ຂີ່ບໍ່ລໍ້ນີ້ກະ? ຄັກບໍ່? ຮະ? ຕົກ ຕົກນີ້. ໂອ້ ຕົກເລີຍ. ເຈັບບໍ່? ເຈັບເລີຍ ຕົກ ເຈັບເອົາ. ໂອ້ ຄັນຕົກນີ້ກໍບໍ່ແຮງແລ້ວ ບໍ່ສູງ. ຈັກໜ້ອຍກໍໄດ້ຢູ່ແລ້ວເຮືອນນະ ດົງໃໝ່. ຢູ່ບໍ່? ຊິນອນຢູ່ນີ້ຄືເກົ່າບໍ່? ນອນຢູ່ນີ້ເນາະ. ອັນນັ້ນປະໄວ້ເນາະ. ໂດຍ. ໂອເຄ ໂອເຄ. ລາວບໍ່ຮູ້ເລີຍພີ່ນ້ອງ ລາວໂດຍ ລາວເອງໄປ. ເອົາ ບັດນີ້ນະ ຢູ່ດີມີແຮງເດີ. ໂດຍ. ດຽວຂ້ອຍກັບກ່ອນ ສະບາຍດີ. ໂອ້ ອີ່ຫຍັງອັນນີ້ ຄົກກະແຕກ. ຕົກບໍ່? ຕົກ. ໃຜເຮັດ ເຈົ້າບໍ່ເຮັດ? ດຽວມື້ໜ້າຊິຊື້ເຂົ້າມາໃຫ້. ເຈົ້າເຮັດເອງແມ່ນບໍ່ນີ້? ຝີມືເຈົ້າ. ບໍ່ແມ່ນຕຳແຮງໂພດບໍ່? ຕຳແຮງບໍ່? ໂອ້ ຕາຍແລ້ວ ຄົກຈົນແຕກເຄິ່ງ. ມື້ນີ້ເຮົາກໍຟ້າວໄປແດ່ພີ່ນ້ອງ. ຫຶ? ລາວກໍຊິກຽມໄປອາບນ້ຳພີ່ນ້ອງ ອາບກໍອາບຢູ່ລຸ່ມຫັ້ນແຫຼະ ບ່ອນເຂົາເຈົ້າເຮັດເຮືອນ. ດຽວເຮົາກໍຊິອອກໄປກ່ອນບັດນີ້ນະ. ເອົາໄວ້ກິນເດີ ອັນນີ້ເດີ. ເອົາໄວ້ກິນ ເພາະວ່າດົນໆ ເຮົາຊິໄດ້ເຂົ້າມາຫາລາວ. ໄປຊ່ອຍກັນຄົນລະເລັກໆ ນ້ອຍໆ ຄົນລະໄມ້ຄົນລະມື ແປັບດຽວມັນກໍແລ້ວພີ່ນ້ອງ. ບັດນີ້ກໍຊິແລ້ວ ບັດນີ້ກໍໄດ້ໃສ່ລົບ ເພາະວ່າຝົນຕົກມາກໍຍັງບໍ່ພາ. ມັນຈັກມື້ອ້າຍ ແຕ່ວ່າແລ້ວນີ້? ມື້ອື່ນນີ້ແລ້ວບໍ່? ມື້ອື່ນແລ້ວ. ໜ້າຈະໄດ້ຢູ່ເນາະ. ດຽວມື້ອື່ນເຂົ້າມາຫາໃໝ່ເດີ ບັດນີ້ຊິກັບແລ້ວ ຝົນກຳລັງຕົກ. ຊຸເຈົ້າກໍ ມື້ເຊົ້ານີ້ຕົກບໍ່ຝົນນະ? ຕົກ ມື້ເຊົ້າຕົກ. ເຮັດ ມື້ເຊົ້ານີ້ກໍບໍ່ໄດ້ຕົກ ປະມານຢູ່ 12 ໂມງຕົກ. ເຮັດກະແຂ່ງຝົນມາເລີຍເນາະ. ຈັ່ງໃດຊ່ຳນີ້ ມື້ອື່ນລາວກໍໜ້າຈະແລ້ວໝົດແລ້ວພີ່ນ້ອງ ແລ້ວກໍຍັງແຕ່ຝານີ້. ເອົາ ອ້າຍເດີ ບັດນີ້ເດີ ກັບກ່ອນເດີ. ຢູ່ດີມີແຮງ. ຂອບໃຈເບິດທຸກຜູ້ທຸກຄົນມາຊ່ວຍກັນ ຜູ້ລະເລັກໆ ນ້ອຍໆ. ເອົາ ສະບາຍດີອ້າຍ. ເຈົ້າ ຂອບໃຈ ຂອບໃຈ. ໂອເຄພີ່ນ້ອງ ຄລິບນີ້ກະອາດຈະບໍ່ຍາວປານໃດພີ່ນ້ອງ ແຕ່ວ່າເຮົາໃຊ້ເວລາຖ່າຍໝົດມື້. ຝົນມັນກະຕົກ ເຮົາກໍຕ້ອງທ່ຽວເມືອ ເພາະວ່າໄກໄດ໋ພີ່ນ້ອງ ແຕ່ນີ້ຮອດເຮືອນເຮົານີ້ ໄປກັບປະມານ 150 160 ກິໂລ. ໂອເຄພີ່ນ້ອງ ຈັ່ງໃດກໍຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ. ຜິດພາດປະການໃດ ກະປີ້ກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກະປີ້ແດ່ເດີພີ່ນ້ອງ. ດຽວພໍ້ກັນໃນຄລິບໜ້າ ໃຫ້ຕິດຕາມ EP ຕໍ່ໄປ ຕອນຕໍ່ໄປ. ຂອບຄຸນຂອບໃຈທາງຜູ້ໃຫຍ່ໃຈດີ ແລະກະທ່ານຜູ້ຊົມທຸກໆທ່ານທີ່ເບິ່ງຈົນຈົບຄລິບ. ຜິດພາດປະການໃດ ກະປີ້ກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ດຽວພໍ້ກັນໃນຄລິບໜ້າ. ສຳລັບຄລິບນີ້ ກະປີ້ຊິຂໍຕົວໄປກ່ອນພີ່ນ້ອງ. ບາຍບາຍ.